そうですね。なんか、このお店、ຮ້ານນີ້ມັນແບບວ່າ ເບິ່ງຈາກຣີວິວມັນແບບເປັນສະໄຕແບບໂຮມເມດຫັ້ນນະ ແລ້ວກະເຮັດດ້ວຍໂຮມເມດ ຜູ້ເຖົ້າເຮັດ ເປັນລຸ້ນແມ່ຕູ້ພໍ່ຕູ້ເຮັດ ກໍເລີຍວ່າຢາກມາລອງ. ອີກຢ່າງກໍໃກ້ໂຮງຮຽນອີກ ກໍເລີຍມາລອງ. ເຊິ່ງເມນູ ເອົາເມນູມາໃຫ້ເບິ່ງເນາະ ກໍຄືສ່ວນຫຼາຍມັນກໍຈະເປັນແບບວ່າ ເປັນອຸດົງ ຄ້າຍໆຄືເຂົ້າປຽກເສັ້ນຢູ່ລາວຫັ້ນແຫຼະ ແຕ່ວ່າເປັນເສັ້ນອຸດົງ ເປັນອາຫານຍີ່ປຸ່ນເນາະ. ສ່ວນຫຼາຍມັນກໍຈະເປັນແບບເມນູຄືກັນໝົດ ແຕ່ວ່າຈຸດຕ່າງກໍຄືລາຄາເນາະ ກໍມີແບບທຳມະດາ ແບບເພີ່ມຊີ້ນກໍ 1,100 ຊີ້ນະ. ແຕ່ວ່າເມື່ອກີ້ນີ້ຂ້ອຍສັ່ງໂຕ 850 ໂຕນີ້ມາ ກໍຄືແບບຫຼາຍ ຊີ້ນຫຼາຍຢູ່ ແຕ່ວ່າເປັນທຳມະດາ. ແຕ່ໂຕນີ້ແມ່ນນິກື ໜ້າຈະຫຼາຍຂຶ້ນ 1,100 ແຕ່ວ່າຂ້ອຍສັ່ງ 850 ມາລອງກ່ອນ ເພາະວ່າບໍ່ເຄີຍມາ. ແຕ່ວ່າມັນໃກ້ໂຮງຮຽນນະ ມື້ໜ້າຈັ່ງມາໃໝ່ ຄັນວ່າແຊບ ແຕ່ວ່າກໍຕ້ອງແຊບແຫຼະ ສະໄຕຍີ່ປຸ່ນນະ ບ້ານນະ. いいですよ。ちょっと見学してます。ເບິ່ງນິດໜຶ່ງເນາະ. なるほどね。 I think ຮູບອັນນີ້ນີ້ກໍຢູ່ໃນ Google Map ກໍມີເນາະ. ສະແດງວ່າໜ້າຈະເປັນແບບເອົາລົງ SNS ໄດ້ ບໍ່ມີບັນຫາ ຄິດວ່າ. ຄ່ອນຂ້າງດັງໃດ໋ນີ້ ມີຣີວິວຫຼາຍຢູ່ຮ້ານນີ້. なるほどね。 ເມື່ອກີ້ບໍ່ຮູ້ວ່າຈັບກ້ອງມັນໂອເຄບໍ່ວ່າເມື່ອກີ້ ເພາະວ່າຄັ້ງທຳອິດທີ່ມາຖ່າຍແບບນີ້. ແຕ່ກະຖືວ່າເປັນປະສົບການ ວ່າງເດ້. これはなんか水くん。ちょっと。 I think ຮ້ານອາຫານຍີ່ປຸ່ນນະ ທຸກຮ້ານນະກໍມີນ້ຳໃຫ້ກິນຟຣີ ບໍ່ວ່າຈະເປັນຮ້ານນ້ອຍຮ້ານໃຫຍ່. ສ່ວນຫຼາຍກໍບາງເທື່ອກໍຊາຂຽວ ບາງເທື່ອກໍຊາທຳມະດາ ບາງເທື່ອກໍນ້ຳເຢັນ ບາງເທື່ອກໍນ້ຳຮ້ອນ. ເຮົາມາເບິ່ງເຄື່ອງຄຽງຮ້ານເຂົ້າປຽກຍີ່ປຸ່ນ ກໍຈະມີພວກ What is this? ຄ້າຍໆ ໜ້າຈະເປັນແທນພິກເນາະ ແຕ່ວ່າເປັນປາ ເປັນປາແບບປາແຫ້ງ ປະມານນັ້ນ ຄ້າຍໆຄືຢູ່ລາວຫັ້ນແຫຼະ ແຕ່ວ່າຢູ່ລາວບໍ່ໄດ້ໃຊ້ອັນນີ້ ເຮົາຈະໃຊ້ພິກຈຽວແມ່ນບໍ່? ອັນນີ້ຄັນໃຫ້ເດົາໜ້າຈະເປັນພວກຂີງ ຂີງຫຼືຂ່ານີ້ແຫຼະ ສ່ວນຫຼາຍຮ້ານຍີ່ປຸ່ນກໍຫຼາຍ. ຄິລິໂບຊິ ໄດກົງ ໄດກົງກໍເປັນຫົວໄຊເທົ້າແມ່ນບໍ່? ລືມລະ ພາສາຍີ່ປຸ່ນ. ອັນນີ້ແມ່ນຫຍັງ? ອິລິໂກະ ซึກຸດາລຸ ອ່ານບໍ່ອອກ. ແລ້ວກໍຈະມີຂີງຫຼືຂ່າ ວ່ານີ້ວ່າ ລືມລະ ເບິ່ງບໍ່ອອກວ່າ ບໍ່ຈື່ຊື່. ອັນນີ້ໜ້າຈະເປັນພວກໂຊຍຸ ອັນນີ້ກໍໝາກພິກບໍ່ ໝາກເຜັດ. ນີ້ແມ່ນຫຍັງວະ? ອິຈິມິໂຕກາລາຊິ ແຕ່ໂຕນີ້ຈະເປັນເກກິຄາລະ ເປັນໝາກເຜັດ ປະມານນັ້ນ. ອັນນີ້ມີທິດຊູຢູ່. ຍ່າງມາຮ້ອນຢູ່. I think ຮ້ານນີ້ມີອາຊາວາລິຢູ່ໃດ໋ ມີສ່ວນຫຼຸດຕອນເຊົ້າປະມານ 100 ເຢນ ແຕ່ວ່າຕ້ອງມາ 6 ໂມງເຄິ່ງຕອນເຊົ້າ ຫາ 9 ໂມງຕອນເຊົ້າ. ເຮຈິສຶ ກໍຄືວັນຈັນເຖິງວັນສຸກ ແມ່ນຈະມີສ່ວນຫຼຸດຕອນເຊົ້າ. ໂອເຄ. ໂອບາຈັງ ຮິໂຕຣິ ການາ. ໂອບາຈັງ ຄົນເມື່ອກີ້ນີ້ທີ່ມາຕ້ອນຮັບເຮົາ ໜ້າຈະເປັນຄົນເຮັດ ແລະ ກໍເປັນເຈົ້າຂອງຮ້ານ.